ເອົ້າ ນ້ຳເດີນີ້ ນ້ຳມະພ້າວ. ໂດຍ. ເຈົ້າຢູ່ກ່ອນ ເຈົ້າກໍເລືອກກິນກ່ອນ. ກິນໄດ້ຢູ່ບໍ່ນ້ຳມະພ້າວນີ້? ໄດ້ ໄດ້ຢູ່ເດ້ເນາະ. ກິນຕອນນີ້ແລ້ວມັນຍັງເຢັນຢູ່ ຈັ່ງໃດມັນບໍ່ເຢັນ ມັນຊິບໍ່ແຊບ. ເຊົ້ານີ້ວ່າຊິແລ່ນມາບອກກະຄາ ບໍ່ມີຜູ້ໃດຢູ່ເຮືອນ. ພໍ່ເຈົ້າໄປໃສ? ລາວໄປເປົ່າ ລາວຍ່າງອອກກຳລັງກາຍແດ່ ແລ້ວກະລາວໄປເປົ່ານຳລຸງ. ດີແລ້ວບໍ່? ຍັງ ກະຍ່າງຈັງກະ ຈັງກະຄືເດັກນ້ອຍສາມຂານັ້ນແຫຼະ ໃສ່ໄມ້ຄັນເທົ້ານຳ. ລົດຈັກກໍບໍ່ມີ. ຂ້ອຍກໍຄິດຈັ່ງຊີ້ເດ້. ໂອ້ ຂ້ອຍຢາກໄດ້ຄືກັນ. ລົດຮ້າງກໍຢ່າມັນ ກໍຊິດີກວ່າຍ່າງ ກະດີກວ່າລົດຖີບ. ລົດຖີບ. ບໍ່ ຖ້າເຮົາຄິດອີກແບບໜຶ່ງຫັ້ນນະ. ໂດຍ. ຂີ່ລົດຈັກມັນກໍຊິດີກວ່າຂີ່ລົດຖີບ ພໍໄດ້ຂີ່ລົດຖີບ ມັນກໍດີກວ່າຍ່າງ. ເຮົາຄິດຈັ່ງຊີ້ ເຮົາກໍຊິມີຄວາມສຸກລະ. ຕອນເຮົາບໍ່ມີຫັ້ນນະ ຕອນເຮົາມີກໍວ່າກັນໃໝ່. ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງລຸງປ້າເຊັ່ນເກົ່າເຊັ່ນເຄີຍທີ່ຢູ່ປະເທດໄທນະ. ມື້ນີ້ບ່າວນົງຂໍອະນຸຍາດບາດຄຳພໍ່ແມ່ພີ່ນ້ອງມາເຮືອນເອື້ອຍລອຍນະ ພໍ່ແມ່ພີ່ນ້ອງ. ບໍ່ຮູ້ວ່າເພິ່ນຢູ່ບໍ່ ບ່າວນົງກະລຸ້ນຢູ່ນະ ພໍ່ແມ່ພີ່ນ້ອງ. ຈັ່ງໃດກໍຂອບອົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຄູ່ສູ່ຄົນທີ່ກົດຕິດຕາມ ບໍ່ວ່າຈະເປັນ FC ເກົ່າ FC ໃໝ່ ກໍຝາກກົດໄລກົດແຊກົດຕິດຕາມແດ່ເດີ ພໍ່ແມ່ພີ່ນ້ອງ. ບ່າວນົງກຳລັງສູ້ຊີວິດຢູ່ຕອນນີ້ເນາະ. ເອົາ ຈັ່ງໃດກໍຂອບອົກຂອບໃຈ ຂອບພະຄຸນອີກຄັ້ງ. ເອົາ ມື້ນີ້ຊິມາເຮືອນເອື້ອຍລອຍ ພໍ່ແມ່ພີ່ນ້ອງ. ມາເຮືອນເອື້ອຍລອຍ ມາຫາບຸນເພັງນັ້ນແຫຼະ. ບໍ່ຮູ້ວ່າບຸນເພັງຢູ່ບໍ່ນໍ ມີຂອງຝາກໃຫ້ບຸນເພັງ ພໍ່ແມ່ພີ່ນ້ອງ. ບໍ່ຮູ້ວ່າບຸນເພັງຢູ່ຫຼືບໍ່ນະ ຢູ່ເຮືອນ ແຕ່ວ່າກະເຫັນແລ້ວກະງຽບມິດອິມຊິມຢູ່ ພໍ່ແມ່ພີ່ນ້ອງ. ຍັງບໍ່ມີຜູ້ໃດມາຢູ່ຊ່ວງນີ້ ເວລາເກືອບປະມານ 9 ໂມງ ໜ້າຈະທ່ຽງແລ້ວ ພໍ່ແມ່ພີ່ນ້ອງ. ບໍ່ 9 ໂມງກະເກືອບ 10 ໂມງແລ້ວ ພໍ່ແມ່ພີ່ນ້ອງ. ເບິ່ງອັນຮົ່ມມັນຍັງຢູ່ຊ່ວງນັ້ນຢູ່ເນາະ. ເອົາ ຈັ່ງໃດກໍດຽວໄປຫາເພິ່ນເລີຍ ພໍ່ແມ່ພີ່ນ້ອງ. ບໍ່ຮູ້ວ່າບຸນເພັງຢູ່ໃສ. ປົກກະຕິບຸນເພັງຢູ່ນີ້ ລາວຊິມັກກິນນ້ຳອັນນີ້ ພໍ່ແມ່ພີ່ນ້ອງ ນ້ຳມະພ້າວນະ ພໍ່ແມ່ພີ່ນ້ອງ. ບ່າວນົງກໍເລີຍຊື້ມາເຢັນໆເລີຍນະ. ດຽວດົນໄປມັນຊິບໍ່ເຢັນ ພໍ່ແມ່ພີ່ນ້ອງ. ດຽວໄປຫາເພິ່ນກ່ອນໄປ. ຈັ່ງໃດກະຂອບອົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງເດີ ທີ່ໃຫ້ກຳລັງໃຈບ່າວນົງ. ໂອເຄ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຄູ່ສູ່ຄົນ, ມື້ນີ້ບ່າວນົງມາຜູ້ດຽວອີກແລ້ວ. ແກ້ວແກ່ນສັດທາດີ ມີຜູ້ໃດບໍ່ນໍຢູ່ເຮືອນນີ້ ຄືງຽບແທ້ນໍນະ. ດຽວຊິຖາມອັນລູກຊ່າງກ່ອນ. ບຸນເພັງຢູ່ຫັ້ນບໍ່? ບຸນເພັງ ບຸນເພັງເອີຍ ບຸນເພັງ ບຸນເພັງ. ໂອ້ຍ ນີ້ໆ ບຸນເພັງ ນ້ຳໝາກພ້າວບຸນເພັງ ເຫັນຢູ່ ພໍ່ແມ່ພີ່ນ້ອງ. ນ້ອງບຸນເພັງ ຂີ້ຄຸຍແທ້ເພິ່ນນີ້. ບ່າວນົງບໍ່ໄດ້ມາຫາເພິ່ນເກືອບດົນແລ້ວ ກໍເລີຍຂີ້ຄຸຍແດ່. ມື້ນີ້ມີພາລະກິດມາ ແຕ່ບໍ່ຮູ້ວ່າພາລະກິດມອບໝາຍຈາກປະເທດໄທ ພໍ່ແມ່ພີ່ນ້ອງ ໃຫ້ມາຫາອ້າຍເກິ່ງ. ບໍ່ຮູ້ວ່າອ້າຍເກິ່ງຊິຢູ່ບໍ່ ຖ້າບໍ່ຢູ່ກໍໜ້າຈະມາຕອນແລງນະ ພໍ່ແມ່ພີ່ນ້ອງ. ແຕ່ຕອນນີ້ເອົານ້ຳມາໃຫ້ເພິ່ນກ່ອນ. ບໍ່ຮູ້ວ່າ ປາດໂທ້ ຄັກໆໆໆ ນີ້ເພິ່ນອັບເດດ. ມື້ວານນີ້ເຫັນບ່າວລາວເພິ່ນໄປຊື້ສັງກະສີຢູ່ ພໍ່ແມ່ພີ່ນ້ອງ. ມື້ວານນີ້ເຫັນບ່າວລາວກັບເອື້ອຍໄລເພິ່ນ ເອື້ອຍໄລນັ່ງທາງຫຼັງຈັບສັງກະສີໃຫ້. ໂອ້ຍ ຮ້ອນກໍຮ້ອນເນາະ. ນີ້ເພິ່ນອັບເດດໃຫ້ພີ່ນ້ອງ ແລ້ວກໍບາບເອື້ອຍໄລວານນີ້ນັ່ງຕາກແດດຈັບສັງກະສີໃຫ້. ອ້າຍລາວກໍຫ້ວຍ ຟ້າວຊິງຟ້າວແລ່ນ ແລ້ວຢ້ານເອື້ອຍໄລເພິ່ນຮ້ອນເນາະ. ເພາະວ່າຊ່ວງນີ້ອາກາດມັນເລີ່ມເອົ້າເລີ່ມຮ້ອນແລ້ວ ພໍ່ແມ່ພີ່ນ້ອງນະ. ມີຄົນຢູ່ເຮືອນບໍ່ນໍ ຄືບໍ່ເຫັນເກີບບໍ່ເຫັນລອງເທົ້າ. ເບິ່ງໃຫ້ເພິ່ນແດ່ ບໍ່ເຫັນເກີບບໍ່ເຫັນລອງເທົ້າຈັກ. ໂອ້ ເພິ່ນຂຶ້ນທາງພຸ້ນ ເພິ່ນຂຶ້ນທາງຄົວ. ອັນນີ້ທາງຜູ້ຊາຍເຂົາຂຶ້ນ ສະໄໝແຕ່ກ່ອນເຂົາວ່າຈັ່ງຊັ້ນ ທາງເໜືອໃຫ້ຜູ້ຊາຍ. ໂອ້ ຢູ່ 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 ຂໍອະນຸຍາດຂຶ້ນເຮືອນເດີ. ອ້າຍຢູ່ບໍ່ອ້າຍນີ້? ໄປໃສ? ປຫາກິນ. ມາພີ້ ມາພີ້ຊະ ເຈົ້າກິນອັນນີ້ແທນ ນີ້ໆໆ ບຸນມີນອນແລ້ວບໍ່? ນອນ. ອັນ ໂອ້ຍ ດີຄືກັນ. ສະບາຍດີ. ໂດຍ ສະບາຍດີຕອນເຊົ້າເນາະ ມື້ນີ້ກະຕອນເຊົ້າ 10 ໂມງພໍດີ ທີ່ຝາກເງິນມາໃຫ້ ບອກເພິ່ນແດ່ເດີ ຕອນແລງຊິມາໃໝ່. ເພາະວ່າເພິ່ນຢາກໃຫ້ກັບໂຕອ້າຍເກິ່ງ ເພາະວ່າເອື້ອຍລອຍເພິ່ນໄດ້ຮັບຫຼາຍແລ້ວ ເພິ່ນດີຕົນອ້າຍເກິ່ງ ດີຕົນອ້າຍເກິ່ງແດ່ ກໍເລີຍຢາກໃຫ້ອ້າຍເກິ່ງແດ່ ເພິ່ນວ່າເປັນຫ່ວງອ້າຍເກິ່ງ. ເອົາ ບຸນເພັງໄປໃສບາດນີ້? ໄປຫຼິ້ນບໍ່? ເພິ່ນເດ້ຢູ່ເຮືອນ. ເຫັນຊື້ນ້ຳໝາກພ້າວໃຫ້ກໍບໍ່ແວ່ແດ່ ອັນຫຍັງເກາະ ບຸນເພັງເຮົານີ້ ໂອ້ຍ ເອົ້າ ນ້ຳເດີນີ້ ນ້ຳໝາກພ້າວ. ເຈົ້າຢູ່ກ່ອນ ເຈົ້າກໍເລືອກກິນກ່ອນ. ກິນໄດ້ຢູ່ບໍ່ນ້ຳໝາກພ້າວນີ້? ໄດ້ ໄດ້ຢູ່ເດ້ເນາະ. ກິນຕອນນີ້ແລ້ວມັນຍັງເຢັນຢູ່ ຈັ່ງໃດມັນບໍ່ເຢັນ ມັນຊິບໍ່ແຊບ. ພໍດີ ເຫັນບໍ່ ຄົນຍ່າງຕາມທາງ. ເຫັນຢູ່ເຊົ້ານີ້. ຄົນບ້ານໃດ? ບ້ານໃດ ພວກເຂົາຮູ້ ພວກເຂົາໄປມື້ເຊົ້າ. ຍ່າງມາຮອດພີ້ບໍ່? ໂອ້ຍ ຍ່າງເຂົ້າມາຮອດໃນພີ້? ບໍ່ ມັນໄປ ຕາມທາງເລີຍ. ໂດຍ ຈັກວ່າມາແຕ່ທາງເໜືອພຸ້ນເນາະ. ເຫັນຢູ່ເຊົ້ານີ້ ເອົາແລ້ວ ຕົກໃຈເບິດ ແຮ່ງຈອດລົດໄວ້ທາງໜ້າເຮືອນ. ກໍເບິດ ເຫັນວ່າລົດຂີ້ລ້າຍ ເຂົາກໍຊິລັກໄປຄືເກົ່າເດ້ ເຂົາ ມັນຢູ່ເຮືອນພໍ່ໄດ້ທັງຄືນ ເບິດຄືນ. ແມ່ນ. ໂອ້ ຢູ່ພຸ້ນນຳບໍ່? ແມ່ນ ຜູ້ຂ້ອຍໄປ ໄປຍາມບໍ່? ໄປຍາມ. ໂອ້ ຂ້ອຍນອນຜູ້ດຽວກັບລູກນັ້ນແຫຼະ. ເຈົ້ານອນຜູ້ດຽວ? ແຮ່ງຢ້ານຄືກັນ. ເຈົ້າກໍຢ້ານ ແຕ່ວ່າອ້າຍເກິ່ງຕ້ອງໄປຍາມຢູ່ພຸ້ນ. ແມ່ນ. ລາວກໍຕ້ອງເຮັດໜ້າທີ່ຂອງລາວເນາະ. ລາວກໍຊິວ່າ ບໍ່ເປັນຫຍັງດອກ ຄັນລາວໄປຍາມ ລາວກໍຊິເບິ່ງທາງພຸ້ນ ລາວກໍຊິບໍ່ມີຜູ້ໃດຍ່າງມາພີ້ນະ. ແມ່ນ. ໂອ້ຍ ຕາຄືເຫັນແທ້. ຈັກແຫຼະ ຍັງວ່າຢ້ານຄົນ ຢ້ານຜູ້ນັ້ນນະຍ່າງມາພີ້ ລາວກໍເລີຍໄປຍາມລັດໜ້າ. ກໍບໍ່ເປັນຫຍັງດອກ ແຕ່ວ່າເຈົ້າກໍນອນສອງຄົນ ປິດປະຕູຄັກແນ່. ນອນກັບບັນເພັງ ບຸນມີ. ບັນເພັງໃຫຍ່ແທ້. ບໍ່ຢ້ານດອກ ປິດປະຕູລັອກໄວ້ ໃຜຊິເຂົ້າ ກ່ອນຄົນຊິເຂົ້າ ຮ້ອງແຮງໆ ກໍອັນນີ້ແລ້ວ ຄົນ ຈັ່ງຢ້ານດອກ. ເຮືອນງາມປານນີ້ຍັງຊິຢ້ານຄົນຢູ່ ຢ້ານຜີອັນຫຼາຍກວ່າ. ແລ້ວບຸນເພັງຄືບໍ່ມາໃຫ້ນີ້ເນາະ? ຄິດຮອດບຸນເພັງນີ້ນະ. ບຸນມີກໍຄິດຮອດຄືກັນ ອຶລືດອາລາດແລ້ວບໍ່ຈັກຕອນນີ້. ນອນແຕ່ເຊົ້າພຸ້ນ. ນີ້ເອື້ອຍເພິ່ນມາບໍ່? ເອື້ອຍໄລ. ແມ່ນ. ກັບບ່າວລາວບໍ່? ເພິ່ນມາໃສ່ສັງກະສີໃຫ້ນີ້. ແມ່ນ. ໂອ້ ເຫັນຢູ່ ເພິ່ນມາແຕ່ໄປຊື້ມື້ວານ. ໂດຍ. ເຫັນເພິ່ນນັ່ງລົດທ້າຍກະບະ. ໃຜໃສ່ໃຫ້ນີ້? ອັນນີ້ ພໍ່ຊ່າງນຳບໍ່? ເພິ່ນຈ້າງເທົ່າໃດ? ບໍ່ ງາມເດ້ ເພິ່ນເຮັດຮຽບຮ້ອຍ. ຕໍ່ໃຫ້ຄັກແນ່ໃໝ່. ໂອ້ ຄັກໆ ສົມກັບຊ່າງເນາະ ເຮັດ ເພິ່ນກໍເຮັດລະອຽດລະອໍ ງາມຫຼາຍນະ ໄປພີ່ນ້ອງ ທົນທານ. ໄຄແນ່ລະວ່າຫວັດໄອໄຂ້ໜາວ. ໄຄແນ່. ວ່າຢູ່ມື້ນີ້ ອາບນ້ຳໄປເລື້ອຍໆ ໜ້າຕາແຈ່ມໃສ. ຄືຄົນໃນເມືອງເລີຍບັດນີ້. ຄືຕອນນັ້ນຕ່າງຄົນຕ່າງທ້ວງກັນ ບ່າວນົງກໍຈ່ອຍ ເອື້ອຍລອຍກໍໄຂ້. ມີໄຂ້ນີ້ບໍ່ ແມ່ນຄືກັນ. ຈັກແຫຼະ ຂ້ອຍບໍ່ໄດ້ນອນເດິກເລີຍເດ້. ບໍ່ນອນບໍ່? ບໍ່ນອນເດິກກໍນອນຢູ່ ແຕ່ວ່າ 10 ໂມງຫັ້ນແຫຼະ. ເຈົ້າກິນກ່ອນໂລດ ເຈົ້າມີສິດກິນກ່ອນ ເຈົ້າຢູ່ເຮືອນນະ. ບຸນເພັງ ໄປຂຸດກະປູ. ໂອ້ ໝານເດ້ເນາະ ຍາມນີ້ເນາະ. ໂອ້ ກະປູຍາມນີ້ ປາໂຕ ໄປໄດ້ບໍ່ລາວ? ວານນີ້ບໍ່? ຫຼາຍບໍ່? ໂອ້ ດີແລ້ວ ດີແລ້ວ ໃຫ້ເພິ່ນ ໃນເມືອງເພິ່ນກໍບໍ່ຄ່ອຍໄດ້ກິນກະປອກກະປູເດ້ ກິນກໍໄດ້ຊື້ເອົາ ຊື້ກໍແພງໄປພີ່ນ້ອງ ຫາແນວຄົບແນວຕ້ອນເພິ່ນ ດີແລ້ວເນາະ. ກະປູເພິ່ນ ລາວໄປຫາຢູ່ໃສ ແຖວຫຼຸບເພິ່ນວ່າ ທາງຫຼຸບ. ບ່າວນົງວ່າຊິໄປ ຈັກວ່າອ້າຍເກິ່ງໄປເອົາເບິດແລ້ວບໍ່ຢາກ. ໄປເຍືອງແດດໄດ້ເດ້ ກະປູນີ້ບໍ່? ແມ່ນ ໄດ້ຫຼາຍ. ໂອ້ ຂ້ອຍກໍຢາກໄປເຍືອງຢູ່ ໄປມື້ຄືນນີ້ ໂອ້ຍ ໄດ້ເລີຍ ກະປູລ່ອນໄດ້ເຍືອງ. ໂອ້ ງາດພໍງາດໄດ້ ມື້ເຊົ້ານີ້ຂາຍເລີຍ. ລາວຂາຍຫຼາຍໆຢູ່ປະຈຳເນາະ. ກະປູອັນເປັນກະປູທອງໆ ອັນເດ້ ກະປູຫ້ວຍຫັ້ນເນາະ. ໂດຍ ໂຕໃຫຍ່ໆ ປາດໂທ້ ມື້ໜ້າມື້ໃນຂ້ອຍຕ້ອງໄປແລ້ວ ຂ້ອຍກໍຢາກໄປຫາແນວຢູ່ແນວກິນ ດຽວມັນຊິບໍ່ຄ່ອຍໄດ້ກິນອາຫານປ່າຫຼາຍ ໄດ້ກິນແຕ່ຜັກແຕ່ຫຍ້າເຈົ້າຂອງປູກນັ້ນແຫຼະ. ມັນກໍເລີຍຈ່ອຍເຫຼືອງ ບໍ່ມີສານອາຫານ. ແຕ່ກີ້ຫັ້ນຝົນຕົກກໍພໍມີປາຢູ່ແຕ່ຫ້ວຍ ດຽວນີ້ມີແຕ່ກະປູເນາະ ຍາມນີ້ເນາະ. ມາກາງຄືນມັນອອກມານີ້ ປາດໂທ້ ບໍ່ທັນຈັກເທື່ອ ບ່າວນົງໄປບໍ່ທັນຈັກເທື່ອແລ້ວແບບນີ້. ບໍ່ໄປ ກາງຄືນຢາກໄປຜູ້ດຽວພັດຢ້ານ ພໍ່ແມ່ພີ່ນ້ອງ. ໂອ້ ເປັນຜູ້ຊາຍຄືຢ້ານເລີຍ ຜູ້ຍິງໃຄແນ່ ຢ້ານແຫຼະຜູ້ຍິງ. ຄົນນະກໍບໍ່ຢ້ານ ຢ້ານຕົວມັນແນມບໍ່ເຫັນນີ້ແຫຼະ. ຄົນນີ້ ເຫັນກໍແລ່ນໜີ ຄົນອັນຜີນີ້ຕິ. ເຈົ້າຢ້ານບໍ່ຜີ? ກໍຢ້ານຢູ່ຫັ້ນແຫຼະ. ຮະ? ຢ້ານບໍ່ຜີຫຼອກ? ຢ້ານແຫຼະເນາະ. ຄົນຫຼອກນີ້ຍັງບໍ່ ຍັງ ຄົນຫຼອກນີ້ແຄ່ເຈັບໃຈເບີ ແຕ່ຜີຫຼອກນີ້ເຈັບເບິດທັງ ເຈັບທັງຫຍັງລະ. ຜີຫຼອກນີ້ຢ້ານເລີຍເນາະ. ວ່າຊິແນມ ວ່າເປັນສິ່ງທີ່ແນມບໍ່ເຫັນ ຫ້ວຍ ຍາມມັນຫຼອກກໍຢ້ານຄືກັນ ເປັນພີ່ນ້ອງນະ. ເຮົາ ຄົນຫັ້ນຜູ້ເຂົາເວົ້າມາແຕ່ຫຼັກເຫຼັກ ຄົນຫັ້ນ. ໂອ້ ໄປນອນຢູ່ເຮືອນພໍ່ເດ້ຕອນນັ້ນ ເບິດຄືນ. ແມ່ນ ແຕ່ຕຳອິດຫັ້ນນອນເຮືອນແມ່ທອງປານ. ໂອ້ ຂຶ້ນໄປນອນເທິງ ຫຼືຢູ່ຕາລ່າງ? ຢູ່ຕາລ່າງນີ້ນະ. ມີຕຽງແບບນີ້ ໂອ້ ເປັນຕາຢ້ານເດ້ເຮືອນເຈົ້າ. ມັນບາດ. ໂອ້ ມັນບາດອີກ ສັ່ນເຢັກໆ. ແມ່ນ ບໍ່ໄດ້ປາກ ປາກກໍບໍ່ເປັນເລີຍ. ໂອ້ ເປັນຕາຢ້ານເນາະ. ສົມມຸດວ່ານອນ ມານອນແຖວຕາລ່າງເຮືອນເຮົາ ພັດບັດຕາຍ ຫ້ວຍ ເຮົາຊິເປັນເຄາະອີກແລ້ວບາດນີ້. ຜູ້ເຂົາເວົ້າ ແມ່ລັດເມືອງຫັ້ນ ເມືອງມົງຊົນ. ເຫັນຢູ່ຊັ້ນ ບໍ່ຮູ້ຄືກັນ ຈັກຄົນໃດ. ຄົນຫັ້ນມາແຕ່ຫຼັກເຫຼັກ. ຫຼັກເຫຼັກ. ຈັກວ່າຄົນອັນມັກຮ້ອງກົກໆເກກໆ ແຖວເຮືອນທ່ານໝໍຫັ້ນເດ້ ແຖວຊຸມເຈົ້າໄປສັກຢານະ. ເຮືອນຫຼັງສູງໆ ນະ ລາວມັກຮ້ອງແຖວນັ້ນແຫຼະ. ຮ້ອງບໍ່ ຍາມວັນສິນນີ້ລາວເວົ້າຜູ້ດຽວແຫຼະ ເວົ້າ ໂອ້ຍ ຈັກເວົ້າຫຍັງ. ເວົ້າຊຸມສີ່ຊຸມຫ້າ. ໂຕເນາະ ພໍ່ກໍຖືໃຫ້ເຂົ້ານຳ ປ້ອນໃຫ້ເນາະ ປະເຄນໃຫ້ຄັກແນ່. ຄັກແນ່. ປາດ ເອົ້າ ມີຕະໂລນຳ ໃສ່ ຜ້າກະໂລ ຜ້າຕະໂລນະ. ໂອ້ ເຮັດຄືຜູ້ເຖົ້າເນາະ. ໂດຍ. ໂອ້ຍ ພໍໄດ້ຢ້ານ ຢ້ານ ຢ້ານ. ຕໍ່ໄປພີ່ນ້ອງ ກໍຄືຄົນເສຍສະຕິ ຫຼືສະຕິບໍ່ດີ. ຂ້ອຍມາແຕ່ບ້ານຫຼັກເຫຼັກພຸ້ນ. ຮອດພີ້ ຍ່າງເອົາເລີຍ ຍ່າງເອົາເລີຍ ຂີ່ລົດຂີ່. ເຫັນຢູ່ເຊົ້ານີ້ຍ່າງຍົງຍົງຍົງ. ຄັນເຮົາຍ່າງແຖວປ່າຜູ້ດຽວນີ້ ຫ້ວຍ ເຫັນລາວນີ້ກໍຊິປົກຢູ່ດອກ. ໂອ້ຍ ໃຜຊິບໍ່ຢ້ານ ກໍບໍ່ຮູ້ວ່າເຂົາຊິມາດີຫຼືຊິມາຮ້າຍເນາະ. ບໍ່ໄດ້ຖືຫຍັງບໍ່ ເຈົ້າເຫັນ? ບໍ່ ບໍ່ໄດ້ຖືຫຍັງ ດີແຕ່ລາວໃສ່ເສື້ອຜ້າເນາະ. ໃສ່ເສື້ອ ໃສ່ສົ້ງນີ້ ໃສ່ສົ້ງຂາຍາວ. ຄັນບໍ່ໃສ່ເສື້ອຜ້ານີ້ ໂອ້ ອ້າຍບຸນເພັງຄືບໍ່ມາກິນນ້ຳໃຫ້ແດ່ຫວາ? ຄົນເກີກວ່າ. ຈັກວ່າແມ່ນ ຈັກວ່າຄົນເກີກເນາະ. ບໍ່ປາກບໍ່ເວົ້າຫຍັງ ບໍ່ໄດ້ເວົ້າຫຍັງ ໄປເສີຍ ໄປກົ້ມໜ້າຢ່າງດຽວນະ. ຍັງຜູ້ໄປຕອບຫັ້ນໄປ ຍັງບໍ່ຕອບນີ້ບໍ່ໄດ້ໄປ. ບໍ່ແມ່ນນະ ຄົນເກີກນະ. ຈັກວ່າແມ່ນເດ້ຊັ້ນ ລາວບໍ່ຢາກເວົ້າຊື່ໆຕິເນາະ. ແມ່ນ ລາວທັງບໍ່ຢາກເວົ້າ. ແຕ່ບັນຍາກາດຍາມກາງຄືນນີ້ກໍຮ້ອນຢູ່ຍາມນີ້ ຕອນຫົວຄ່ຳຫົວແລງ. ຕອນແລງນີ້ ຢາກເອົາໆ. ໂອ້ ກາງຄືນບ່າຍໜຶ່ງມັນເຢັນເນາະ. ເຢັນ ຍາມນີ້ມັນຊິເຢັນ. ເຢັນ ດີແລ້ວຍັງວ່າເຮັດຊ່ອງລົມທາງຫົວ ລົມພັດມາທີ່ທາງພຸ້ນ ພໍດີເລີຍ. ມີປ່ອງຢ້ຽມເປີດປະຕູ ໂອ້ຍ ເຢັນຄັກ. ຄັກໆໆ ສະອອນ. ເອື້ອຍແພງ ພໍ່ແພງໄປເອົາພໍ່ເພິ່ນຄືນນີ້ ໄປໄດ້ ໄປໄດ້. ເຮັດໂລເລແບບນີ້ເລີຍ ພີ່ບ່າວເຈົ້າ. ໄປໄດ້ ຄົນໄປລັກເອົາໝູຄວາຍແບບນີ້ ເຂົາເຊື່ອແບບນີ້. ລາວກໍຢ້ານຄົນໄປລັກງົວລັກຄວາຍເນາະ. ແມ່ນ. ເຂົາກໍເລີຍໃຫ້ກອງຫຼອນຍາມ. ແມ່ນ. ໝົດຄືນເລີຍ ບໍ່ໄດ້ເມືອເລີຍ. ປ້າ ຮອດແຈ້ງພຸ້ນ ຈັ່ງຊິເມືອຮອດນີ້. ປ້າໂຕ ເວົ້າວ່າຄືເກັ່ງແທ້. ອ້າຍເກິ່ງໄປເນາະ ອ້າຍເກິ່ງໄປປະຕິບັດໜ້າທີ່ຈົນສອດແຈ້ງ ສອດແຈ້ງ. ຂ້ອຍຢ້ານມັນຂຶ້ນລຸກຫຼາກ ລຸກຫຼາກອີຫຍັງ ຂ້ອຍສ່ອງເບິ່ງບໍ່ເຫັນ. ຕະ ສຽງລົດສະອອນເດ້ ສ່ຳກັບສຽງຍົນເນາະ. ແມ່ນ. ຄືຊິມີເງິນເຕີມນ້ຳມັນຫຼາຍເວີຍ. ມີເງິນ. ເນາະ ໄປພີ່ນ້ອງ ບັນຍາກາດຕອນເຊົ້າ 10 ນາລິກາ ເຢັນສະບາຍ. ເຮືອນເອື້ອຍລອຍນີ້ມັນຮັບລົມດີ ພໍ່ແມ່ພີ່ນ້ອງ. ດຽວຊິແພນມາທາງນີ້ ນີ້ເຮືອນເພິ່ນມັນຮັບລົມດີດີ. ບັນຍາກາດລົມມັນມາຈາກຝັ່ງພຸ້ນ ມັນບໍ່ມີຕົ້ນໄມ້ ຊ່ວງນີ້ລົມມັນກໍຊິມາແຮງແດ່. ຕະ ເຢັນສະບາຍ ເປັນຕານອນເວັນເດ້. ນອນ ວ່າ ມີຕຽງມີແຄຄືແຖວຕົ້ນນະ. ໂອ້ ຕະ ເຫັນວ່າບັນຍາກາດງົວຄວາຍ ພໍ່ແມ່ພີ່ນ້ອງພຸ້ນ ໂປ່ງແລງ ໂປ່ງແລງ. ໂອ້ ເນາະ ຄັກເວີຍ ບັນຍາກາດຍາມນີ້ ເດືອນ 12 ພໍ່ແມ່ພີ່ນ້ອງ ເດືອນ 12 ແລ້ວກໍປ່ອຍງົວປ່ອຍຄວາຍລົງນາແລ້ວ ກ່ຽວເຂົ້າກ່ຽວນ້ຳເບິດແລ້ວ. ແລ້ວເຂົ້າແລ້ວນ້ຳ ແລ້ວເຂົ້າແລ້ວນ້ຳ ແລ້ວກໍປ່ອຍ ງົວຄວາຍ ລົງກິນຕໍ່ເຟືອງເນາະ. ໂຕ ມ່ວນອີ່ຫຼີ ບັນຍາກາດເຮືອນເພິ່ນກໍໄດ້ພ້ອມນະ. ໂອ້ຍ ສຸດຍອດອີ່ຫຼີ. ມື້ນີ້ກະມາຫາອ້າຍເກິ່ງຫັ້ນແຫຼະ ຂ້ອຍກໍເຊົ້ານີ້ວ່າຊິແລ່ນມາບອກ ກະຄາ ບໍ່ມີຜູ້ໃດຢູ່ເຮືອນ. ພໍ່ເຈົ້າໄປໃສ? ລາວໄປເປົ່າ ລາວຍ່າງອອກກຳລັງກາຍແດ່ ແລ້ວກໍລາວໄປເປົ່ານຳລຸງ. ດີແລ້ວບໍ່? ຍັງ ກະຍ່າງຈັງກະ ຈັງກະຄືເດັກນ້ອຍສາມຂານັ້ນແຫຼະ ໃສ່ໄມ້ຄັນເທົ້ານຳ. ໄປເປົ່າຢູ່ໃສ? ຮະ ນຳອາລຸງເດ້. ຢູ່ສະໜາມ. ເປົ່ານຳອ້າຍ. ນ້ອງບໍ່ສະບາຍໄປເປົ່ານຳອ້າຍ ກະຕາມຄວາມເຊື່ອເນາະ ກໍຊິວ່າໄຄກະໄຄ. ໂຕ ເບິ່ງໃນລົດໄຖຂົນເຂົ້າ ພໍ່ແມ່ພີ່ນ້ອງເອີຍ. ຈັກ ບາງຄົນກໍວ່າບໍ່ດີ ບາງຄົນກໍວ່າໄດ້ຫຼາຍ ບາງຄົນກໍວ່າບໍ່ໄດ້ຫຼາຍ. ແຕ່ວ່າສ່ວນຫຼາຍກໍມີແຕ່ໝູ່ຂົນໄປຂາຍເບິດພຸ້ນ ເຕັມຄັນລົດໄຖ. ບັດບ່າວນົງຊິເອົາໄວ້ກິນຍັງຊິບໍ່ມີ ມີແຄ່ຫົກສອບ ຈັກຊິຄຸ້ມປີຫຼືບໍ່. ພໍສ່ຳນັ້ນ. ຈ້ະ ມີເງິນກໍຊື້ເອົາຊະ. ຄັນມີເງິນກໍຊິຊື້ຢູ່ດອກ ຢ້ານແຕ່ມັນບໍ່ມີນັ້ນແຫຼະ. ຄັນຂ້ອຍມີ ຂ້ອຍກໍໄປເລາະຖ່າຍຄູ່ມື້ແຫຼະນີ້. ອັນນີ້ຂ້ອຍ ເພິ່ນເຕີມນ້ຳມັນໃຫ້ເດ້ນີ້ ເພິ່ນ ຂ້າໄປເອົາເງິນໃຫ້ເຈົ້າ ແລ້ວບັດນີ້ເພິ່ນກໍເອົາຄ່ານ້ຳໝອກນ້ຳມັນໃຫ້. ເຕີມນ້ຳມັນ ຂ້ອຍກໍປາດໂທ້ ໂອ້ຍ ຫາຍໃຈໄປອີກອາທິດໜຶ່ງ ຊິເຕີມນ້ຳມັນຄ່ອຍໆໄປ. ໃສ່ຫຼາຍກວ່າເຕັມຖັງໂລດ. ເຕັມຖັງຄູ່ມື້ ແຕ່ວ່າ ປ້ຳຂຶ້ນ ປ້ຳຂຶ້ນຫຼາຍ. ລົດເຮົາມັນເກົ່າເດ້ ລົດມັນເກົ່າ ແລ້ວບັດນີ້ໃສ່ຫຼາຍມັນກໍກິນລະ ກິນຫຼາຍຄືເກົ່າ. ປັບໃໝ່ ປັບຄືເກົ່າ ເຮົາບໍ່ແມ່ນຊ່າງ. ຄັນລຸ້ນໃໝ່ເດ ມັນເປັນຫົວສີດແລ້ວມັນຊິປະຢັດນ້ຳມັນຢູ່. ມັນຈັ່ງໃດລະ ມັນບໍ່ມີປະນີ້ແຫຼະຕອນນີ້. ລົດຫ່າງໆ ກໍເລີຍວ່າ ເອົ້າ ຂີ່ໄປກ່ອນ ຂີ່ໄປກໍອາຍເຂົາຢູ່ເດ້. ຍາມຂີ່ໄປນີ້ ໃຜຊິບໍ່ອາຍເນາະ ຕະແຣງ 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 ກໍບໍ່ຈຳເປັນນີ້ແຫຼະ. ບໍ່ມີເນາະ. ເຮົາກໍມາຈາກຄົນທຸກຍາກຄືກັນ. ພໍຫັ້ນແຫຼະ ເຮົາມີລົດໄຖ ລົດຈັກກໍບໍ່ມີ. ຂ້ອຍກໍຄິດຈັ່ງຊີ້ເດ້. ໂອ້ ຂ້ອຍຢາກໄດ້ຄືກັນ. ລົດຮ້າງກໍຢ່າມັນ ກໍຊິດີກວ່າຍ່າງ ກໍດີກວ່າລົດຖີບ. ລົດຖີບ. ບໍ່ ຖ້າເຮົາຄິດອີກແບບໜຶ່ງຫັ້ນນະ ໂດຍ ຂີ່ລົດຈັກມັນກໍຊິດີກວ່າຂີ່ລົດຖີບ ພໍໄດ້ຂີ່ລົດຖີບ ມັນກໍດີກວ່າຍ່າງ. ເຮົາຄິດຈັ່ງຊີ້ ເຮົາກໍຊິມີຄວາມສຸກລະ. ຕອນເຮົາບໍ່ມີຫັ້ນນະ ຕອນເຮົາມີກໍວ່າກັນໃໝ່. ຕອນນີ້ກໍເລີຍຈຳເປັນແຫຼະ ໃຊ້ເຄື່ອງເກົ່າໄປກ່ອນ. ໂອ້ຍ ນັ້ນແຫຼະ ກໍຊອກແຕ່ປຸຍເດີ ຕັດພາບເລີຍ ລົວບາດລຽບຮ້ອຍ ຊິຕຽບແປງ. ໂອ້ ທາກະແປ້ງນ້ຳແດງ ເຫຼືອແຕ່ອັນລິບສະຕິກເນາະ. ສະຕິກ. ໂຢ ຄັນມີກໍຊິທາບໍ່? ໂອ້ຍ ທາເບິດແລ້ວນະ. ເພິ່ນວ່າມື້ນີ້ເອື້ອຍລອຍເພິ່ນວ່າ ອາບນ້ຳອາບທ່າແລ້ວກໍສາຜົມ ສົມພໍລະຜົມເພິ່ນຈັ່ງດຳເຫຼື້ອມ ພໍ່ແມ່ພີ່ນ້ອງ. ສາຜົມແລ້ວກໍຫົດຜັກ. ແລ້ວຫົດຜັກເລີຍ. ແລ້ວ ແລ້ວຫົດຜັກແລ້ວອາບນ້ຳ ລ້າງຖ້ວຍ ລ້າງຖ້ວຍ ລ້າງຈານ ລ້າງຊາມ ກະລະມັງ ໝໍ້ແຫກແຕກກະໂພະ ແລ້ວກໍອາບນ້ຳອາບທ່າ ສາຜົມລຽບຮ້ອຍ ກໍທາກະແປ້ງນ້ຳແດງ ຍັງເຫຼືອແຕ່ລິບສະຕິກ ພໍ່ແມ່ພີ່ນ້ອງ. ຜູ້ໃດຢາກໃຫ້ເອື້ອຍລອຍງາມກໍເອົາລິບສະຕິກມາແດ່ ລິບສະຕິກແບບແດງແປັດໂລດ ເພິ່ນມັກ. ບໍ່ມີນ້ຳຫອມ ມີນ້ຳຫອມ. ເອົານ້ຳຫອມກໍຊິໃສ່ອີກ. ໃສ່ອີກ. ໂອ້ ບໍ່ມີເງິນຊິຊື້ເອົາ ນ້ຳຫອມ. ໂອ້ຍ ຊິໃຫ້ຜູ້ໃດຫອມເດນີ້ ໃຫ້ອ້າຍເກິ່ງຫອມຜູ້ດຽວກໍພໍແລ້ວ ຍັງຊິໃສ່ນ້ຳຫອມຢູ່. ຂ້ອຍຍັງບໍ່ຄ່ອຍໄດ້ໃສ່ເດ້ນ້ຳຫອມ. ໃສ່ມັນຫອມ. ຂ້ອຍ ໃສ່ແລ້ວເປັນຜູ້ຊາຍ. ຜູ້ຊາຍກໍມັກໃສ່ແຫຼະ ແຕ່ວ່າຂ້ອຍພັດກິນເນາະ. ບໍ່ລາວໃສ່ເດີ. ຂ້ອຍພັດບໍ່ມັກກິນຫອມແຮງນະ ຫອມທຳມະດາໄດ້ຢູ່. ຫອມແຮງຫຼາຍມັນບໍ່ດີຕໍ່ດັງ. ເອົາ ພໍ່ແມ່ພີ່ນ້ອງ ມື້ນີ້ກໍຊິສ່ຳນີ້ລະ ເອື້ອຍລອຍເພິ່ນກໍຍົກສົດແທນລູກແລ້ວ ຊື້ມາພໍດີນະ ພໍ່ແມ່ພີ່ນ້ອງ ສາມອັນພໍດີນະ ກັບແລ່ນໄປເອົາເງິນໃຫ້ເພິ່ນນີ້ແຫຼະ ແຕ່ວ່າອ້າຍເກິ່ງບໍ່ຢູ່ ກໍເລີຍວ່າ ມື້ແລງຊິມາໃໝ່ ມື້ແລງມາໃໝ່ ມາໃໝ່ອີກ. ບອກຜົວເຈົ້າແດ່ເດີ. ຜົວຂ້ອຍມັນຈະຕອນເວັນ ຕອນເພນບໍ່ໄດ້ມາ ຕອນແລງຊິມາເດີ. ໂອ້ ເພາະວ່າກາງເວັນລາວຊິຫາ ແບບຫາກິນຊ່ວງແບບປະມານ 10 ໂມງ ເກືອບບ່າຍ ບ່າຍ 2 ບ່າຍ 3 ລາວກໍຊິມາເນາະ. ແມ່ນ ຖືກ ເພາະວ່າກໍຊິຫາກິນ ຕອນເພນນີ້ກໍຊິໃຫ້ລູກເມຍກິນຕາມມີ ບາດຕອນແລງລາວກໍໄປຫາແລ້ວ ໄປຫາແລ້ວລາວກໍຊິກິນໂຕຫານັ້ນ. ຕອນເພນກິນບັກເຜັດ. ກິນໝາກເຜັດ. ຕຳໝາກເຜັດນີ້ບໍ່? ແມ່ນ ແຈ່ວຫັ້ນເນາະ. ປາດ ແຈ່ວຜັກບົວ ຄືໃສ່ຜັກບົວນຳ. ໃສ່ຜັກບົວ. ໝາກເລັ່ນມີນີ້ ໃສ່ຜັກເລັ່ນແຮງແຊບໄດ໋. ບໍ່ມີໝາກເລັ່ນ. ບໍ່ໄດ້ປູກເລີຍບໍ່? ເຂົາບໍ່ມີ ບໍ່ໄດ້ປູກ. ມີກໍຊິປູກໝາກເລັ່ນ. ຂ້ອຍກໍລືມນະວ່າເຈົ້າບໍ່ມີໝາກເລັ່ນເນາະ. ຂອງຂ້ອຍຫັ້ນກໍຫວ່ານຢູ່ໝາກເລັ່ນ ຫວ່ານໄປຫວ່ານມາ ບັກຫຼາຍໆເມັດ ກໍຍັງເຫຼືອສີ່ຕົ້ນ ຕາຍເບິດ. ຕາຍບໍ່? ຄັນບໍ່ດູແລດີໆນີ້ບໍ່ຢາກເປັນເດ້ ໝາກເລັ່ນນີ້ ໝາກເຂືອເທດ ບໍ່ຄ່ອຍ ຕ້ອງແບບດິນຊຸ່ມໆ ໃສ່ຝຸ່ນຫຼາຍໆ. ເອົ້າ ໄປພີ່ນ້ອງ ມື້ນີ້ກໍຊິສ່ຳນີ້ກ່ອນ. ດຽວຊິລົງໄປ ຄລິບຕໍ່ໄປກໍຊິລົງໄປເບິ່ງສວນເພິ່ນ ແລ້ວຄ່ອຍກັບ. ມື້ນີ້ຂໍຂອບໃຈເອື້ອຍລອຍເພິ່ນເນາະ ອັນບຸນເພັງກໍບໍ່ຢູ່. ເອົ້າ ໄປພີ່ນ້ອງ ຂໍຂອບໃຈ ຂອບພະຄຸນທຸກໆຄົນທີ່ກົດໄລ ກົດແຊ ກົດຕິດຕາມ ແລ້ວກໍຝາກເປັນກຳລັງໃຈໃຫ້ແດ່ເດີ. ບໍ່ວ່າຈະເປັນ FC ເກົ່າ FC ໃໝ່ ກໍຝາກເປັນກຳລັງໃຈບ່າວນົງ ຄົນລະໄລ ຄົນລະແຊ ຄົນລະຕິດຕາມ. ທຸກການຕິດຕາມຄືກຳລັງໃຈຂອງບ່າວນົງ. ຂອບມົກຂອບໃຈ ຂອບພະຄຸນຫຼາຍໆຄັບ.